ຊອຍຫອມຕຳແຈ່ວອີກແລ້ວເດີ້ ຕາມອໍເດີລູກຄ້າສັ່ງຄືເກົ່າ. ມື້ແລງຈັດສົ່ງ ມື້ແລງຈັດສົ່ງ. ແຈ່ວແຊບໆ ສູດຄົວແມ່ໂຮມຄືເກົ່າແຫຼະພີ່ນ້ອງເອີຍ ສູດເດັດຂອງຄົວແມ່ໂຮມ. ຕັດສ້ອມເສັດແລ້ວ ແລ້ວກໍມາຕຳບາດນີ້ເນາະ ເປັນເສັ້ນເນາະ ເຮົາຕຳ ເຮົາຊອຍໃສ່ເປັນຕົນນີ້. ອ້າວ ສຳເລັດແລ້ວເດີ້ ແຈ່ວຫອມ ສູດເກົ່າເຈົ້າເດີມ ແຈ່ວຫອມໃສ່ໝາກແຂ່ນຄືເກົ່າພີ່ນ້ອງ ສູດຄົວແມ່ໂຮມເຈົ້າເກົ່າເຈົ້າເດີມນີ້ ແຊບພຸ້ນ ໜຽວຕຸ້ຍໆ. ເຂົ້າຮ້ອນໆມາໃສ່ກັບຊີ້ນແຫ້ງ ໂອ້ຍ ສຸດຍອດເລີຍ ແຈ່ວຫອມສູດຄົວແມ່ໂຮມເຈົ້າເກົ່າ ສູດຊຽງຂວາງ.